ສະບາຍດີ ສະບາຍດີ. ເຈົ້າ ສະບາຍດີ. ມື້ນີ້ຊິພາມາ ຕົກນ້ຳສັກສິດ ມາຫາເຜົານ້ຳກິນມື້ນີ້. ນີ້ເນາະ ມີໄມ້ຫາບ ມີຄຸ ມີກະບວຍ ອຸປະກອນຕັກນ້ຳ. ມີນ້ຳສ້າງແຕ່ບໍ່ມີນ້ຳ ມານັ່ງຖ້າຊະກ່ອນ. ນີ້ເດ້ອ້າຍ ຢູ່ທາງຫຼັງເຂົາມີເຮັດເຮືອແພນີ້ໃຫຍ່ແລ້ວ. ນີ້ ຄັນເຮົາເອົາເບຍມາຍິນນີ້ຖືກເລີຍເດ້ນີ້. ລົງມາແລ້ວກໍນັ່ງຖ້າຊະກ່ອນ ໃຫ້ນ້ຳມັນເຕັມຫາບຊະກ່ອນ. ເຕັມຄຸຍໄວ້. ເອົາແລ້ວແມ່ຫຍັງ ບໍ່ຂຶ້ນເດ້ນີ້. ເຮົາພາກັນເຮັດຫຍັງອັນນີ້ ເຈົ້າກໍວ່າແມ່ຫຍັງ. ມາເບິ່ງພີ່ນ້ອງ ຕັກນ້ຳກິນຢູ່ບ້ານຂ້ອຍພີ້. ໂພນ ລົງໄປຕັກເອົາຢູ່ເມືອງບາດານພຸ້ນ ເພື່ອຊິໄດ້ກິນ. ໂອ້ ມີແຕ່ໝາກຂີ້ຫີນ ໃຄບໍ່ເອົາໝາກຂີ້ຫີນມາກິນນຳນີ້. ເພິ່ນຊິຂຶ້ນມາແຕ່ເມືອງບາດານ ບໍ່ທຳມະດາ. ເຂົາວ່າແບບອັນນັ້ນແນ່ຫຍັງ ບໍ່ໜຶ່ງອັນນີ້ນະ. ນ້ຳສັກສິດ ເຈົ້າກໍວ່າ ນ້ຳສັກສິດອີ່ຫຍັງ ນ້ຳອັນນີ້. ນ້ຳອອກບໍ່? ນ້ຳຂອງແທ້ ນ້ຳຂອງແທ້. ນ້ຳອອກບໍ່? ບໍ່ມີຕິ. ນີ້ ມາບໍ່ທີສອງເນາະ. ໂອ້ ນ້ຳຢາດຕັບໆ ຢູ່ບໍ່ນີ້ ຄືໄຫຼແຮງແທ້. ຕັບໆ ແນ່. ຕົວນີ້ກໍຕັກເອົາຢູ່ລຸ່ມຄືກັນ. ໄຫຼສົດ. ເພື່ອຊິໄດ້ກິນນ້ຳ. ອາກາດຮ້ອນ ນ້ຳກໍຫາຍາກ. ເບິດແລ້ວ ເຂົາສອນ. ນີ້ເບິດແລ້ວບໍ່ນີ້ກະ ບໍ່ໄດ້ຮອດຄຸ. ໄປບໍ່ຕົວນັ້ນ. ນີ້ຍັງບໍ່ເຕັມຄຸເລີຍ. ໄປບໍ່ຕົວນັ້ນອີກ. ໄປນັ້ນ. ເອົາ ໄປບໍ່ນັ້ນອີກ. ຊິພາໄປເບິ່ງບໍ່ທີສອງ ທີສາມ. ບໍ່ທີສາມມີບໍ່? ບໍ່ມີ. ບໍ່ທີສາມບໍ່ມີ ມີໜ້ອຍໜຶ່ງເນາະ. ບໍ່ທີສາມ ໄປບໍ່ສີ່ອີກ. ມາເບິ່ງບໍ່ທີສີ່. ຫານ້ຳກິນຍາກ ຫານ້ຳກິນຍາກພີ່ນ້ອງ ຍາມແລ້ງ. ເດ້ ໂຕມັນອັນນີ້ນະ ຕັກກິນໃນນີ້ກວ່າ ໂຕມັນນອນ. ບໍ່ທີສີ່ ບໍ່ທີສີ່ ບໍ່ທີສີ່. ນ້ຳສັກສິດ ໃຜກໍຢາກ. ສອງອ້າຍໜຸ່ມນີ້ຫິວນ້ຳ. ແຊບບໍ່? ມາແຕ່ເຊ. ແຊບເນາະ ນ້ຳສັກສິດເນາະ. ໂອ້. ນີ້ເນາະ. ໃຊ່ ປ້າ ເຫັນທີ່ຫີນພະລານ. ຫຼາຍໆ ກຳລັງຊິເຕັມ. ຫຼາຍເລີຍ. ໄດ້ບໍ່ກະທັງໜຶ່ງ? ຮະ? ຂອບໃຈເດີ. ໄດ້ແລ້ວບໍ່? ອ່ະ ຕອນນີ້ກະໄດ້ນ້ຳແລ້ວເນາະ ບໍ່ເຕັມຄຸຊ້ຳ ແຕ່ກະເມື່ອຍຖ້າ ແລ້ວກະຫາບເມືອແລ້ວ. ອ່ະ. ຫາບເມືອ ຫາບເມືອ ຖ້າໃຫ້ເຕັມກໍບໍ່ເຕັມຈັກເທື່ອ. ຂຶ້ນ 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 ໂອ້ ຫາບຂຶ້ນຕາພັງຫ້ວຍ ລຳບາກຫຼາຍພີ່ນ້ອງ ຢູ່ບ້ານນອກບ້ານນານີ້. ໂອ້ ຫາບຂຶ້ນຕາພັງ ສູງບໍ່ສູງ ເພື່ອຊິໄດ້ກິນນ້ຳ. ໂອ້ ນີ້ຜູ້ຊິລົ້ມກໍມີນີ້. ນີ້ທາງໂຄດຍາກເລີຍ ມີແຕ່ຄົນຍ່າງໄດ້ເທົ່ານັ້ນ. ໂອ້ ຫາບເອົາພີ່ນ້ອງ ເພື່ອຊິຮອດເຮືອນຮອດຊານ. ວິດຕະພັງແລ້ວ ຮຽບຮ້ອຍ.